ສະບາຍດີ, ມື້ນີ້ມາພົບກັບພວກເຮົາຊ່ອງ AT Boy. ມື້ນີ້ຈະມາຫຼິ້ນເກມອາຍເນາະ, ເອົາປະມານກາງເນາະ. ໄປເບິ່ງກັນເລີຍວ່າມັນຈະມ່ວນຂະໜາດໃດທຸກຄົນ. ມັນຊິຍາກຫຼືງ່າຍ? ຕາມທີ່ຂ້ອຍໄດ້ສຶກສາມາເກມນີ້ເນາະ, ມັນກໍຄ່ອນຂ້າງຈະຍາກພໍຕົວ, ຍາກ ແລະ ຂຽນພໍ. ອັນນີ້ຂ້ອຍຈະບໍ່ກວນຕີນເດີ, ຂ້ອຍຈະຫຼິ້ນແບບແນວນີ້ດີບໍ່ເຮີ້ຍ? ດຽວທຸກຄົນເບິ່ງກັນເລີຍເນາະ. ຫຼິ້ນແບບຕັ້ງໃຈເນາະ. ແບບຈະເຮັດໃຫ້ຈົບເລີຍ, ແບບຈົບໄວໆເນາະທຸກຄົນເນາະ. ເຫັນອາຍແລ້ວເນຍ. ດຽວຄ່ອຍເອົາເນາະ. ເກມນີ້ຄັນເກາະໄປຫຼິ້ນເກາະໃຫ້ເບິ່ງໜ້າເທື່ອໃດກໍສູ້ ກູລືມບອກສູ້ ເຂົາຈະເບິ່ງໜ້າຜີບໍ່ໄດ້ເລີຍ. ເຫັນຮີບແລ່ນເລີຍນະ, ທີ່ແລ່ນໄວ ແລ່ນໄດ້ ມັນໄດ້ 5 ນາທີຕື່ມ ມັນແລ່ນໄວນະ. ໂອ້ໂຫ ແບບນີ້ບໍ່ທັນ ບໍ່ທັນ ບໍ່ໄດ້. ອັນອາຍນີ້ຄັນເຮົາຮູ້ວ່າຜີຢູ່ໃສ ເຮົາບໍ່ຈຳເປັນຕ້ອງຈີເລີຍ, ເຮົາບໍ່ຕ້ອງຈີນະ, ນອກຈາກເຮົາຈະທາງເກົ່າ ໂອ້ຍ. ເຮົາຫ້າມຈີເດັດຂາດ ອັນອາຍນີ້ຈຳເປັນເວລາຕອນທີ່ເຮົາຈະອັນນັ້ນນະ. ທາງຫຼັງເນາະ. ດຽວທາງໜ້າກ່ອນເນາະ. ອັນອາຍນີ້ບໍ່ຈຳເປັນຕ້ອງຈີ ຄັນແບບຮູ້ວ່າຜີຢູ່ນຳເຮົາເດ້. ຄັນເຮົາບໍ່ຮູ້ມັນຢູ່ນຳເຮົາ ເຮົາຈີເລີຍ. ເດີນງາມເລື້ອຍໆ ສາມາດເປັນປະຕູມິຕິໄດ້ກໍ ປະຕູມິຕິກໍ. ເຮຍ ກູຄິດວ່າໄປຟາດຫົວຄົນ. ບໍ່ແມ່ນ ບໍ່ແມ່ນ. ສວຍ. ເກມນີ້ກໍຢ້ານໜ້ອຍໜຶ່ງເນາະ. ສ່ຽວ ສ່ຽວ ເກມນີ້ສ່ຽວ. ເຮົາຕ້ອງມາລີນີ້ກ່ອນ ອັນຈະຕ້ອງເກັບໄຟເນາະ. ອອກໄປແລ້ວ ໄປເກັບອາຍກ່ອນທຸກຄົນເນາະ. ເອົາງ່າຍໆ ຄືເນັດວົງແຫວນແຫຼະເນາະ. ມັນສາມາດອັດເອງຫວາ? ເຂົາ ຄວາມຈິງເຂົາເຈົ້າໃຫ້ຫຼິ້ນມືໃໝ່ ກໍເປັນນ້ອງຫຼິ້ນກໍປານກາງເລີຍ. ເຮົາກໍບໍ່ໄດ້ຄ່ອຍຫຼິ້ນດອກ. ຜີມາ ດຽວນີ້ ດຽວຜີມາ ເຮົາບໍ່ຈຳເປັນຕ້ອງຈີອາຍ ເພາະວ່າເຮົາຮູ້ເດ້ວ່າຜີຢູ່ໝໍ້ເຮົາ. ເຮົາບໍ່ຈຳເປັນຕ້ອງແບບໄປຊອກແບບ ໂອ້ ເຮັດຫຍັງຈີຫຍັງສຽງອາຍຫຍັງແບບ ໃຫ້ທຸກຄົນເຂົ້າໃຈນຳ. ນີ້ເປັນແບບນີ້ໄປວັນໄປເນາະທຸກຄົນເນາະ. ແຕ່ວ່າບໍ່ຊິບໍ່ຫາຈະອອກໄປ ອອກໄປນີ້ເຈີແລ້ວເຮົາບໍ່ລອດແນ່ນອນ. ຕ້ອງໄດ້ຖ້າ ເລີຍເນາະ. ແມ່ນແລ້ວ ເຮົາໄປເລີຍເນາະ. ເຮົາບໍ່ຮູ້ວ່າມັນຢູ່ໃສ ເຮົາໄປເທິງເລີຍ. ຖ້າບໍ່ໄດ້ຍິນສຽງນີ້ ເຮົາຂຶ້ນເທິງເລີຍ. ຄັນມັນຢູ່ເທິງ ເຮົາລົງລຸ່ມ, ຄັນມັນຢູ່ລຸ່ມ ເຮົາຂຶ້ນກ່ອນ. ໃຈແຮງຫວາ. ນີ້ ແຕ່ວ່າມັນ ມັນຢູ່ລຸ່ມ ເຮົາຂຶ້ນເທິງ, ມັນຢູ່ເທິງ ເຮົາລົງລຸ່ມ. ແມ່ນແລ້ວ. ໂອ້ ສຽງກໍຢ້ານໜ້ອຍໜຶ່ງ. ສຽງກໍຮູ້ແລ້ວ. ມັນມາແລ້ວ. ແຕ່ມັນມາແລ້ວເປັນແບບນີ້ ເຮົາບໍ່ຈຳເປັນຕ້ອງຈີອາຍ ເຮົາຮູ້ວ່າມັນຢູ່ນຳເຮົາແລ້ວ. ນີ້ ອາຍນີ້ເຮົາຈະໃຊ້ຕອນທີ່ເຮົາລົງຊັ້ນໃຕ້ດິນ ແລ້ວເຂົ້າປະຕູມິຕິ ເຮົາຈັ່ງຈີອາຍນະ. ໄປເກັບກະເປົານີ້ກ່ອນ. ໂອ້ ເຮຍ ຫ້ອງນີ້ໂຄດຫຼອນ. ບໍ່ມີອາຍ ເຮົາເກັບເລີຍ. ນີ້ ແລ້ວຄວາມຈິງເຮົາເອົາເລື່ອຍມາຈີນ ເຮົາໄປນີ້ເລີຍ ແຕ່ຄວາມຈິງເຮົາຍັງຫານີ້ບໍ່ຄົບເທື່ອ ເຮົາຕ້ອງໄປຢູ່ນີ້ກ່ອນ. ເຮົາຕ້ອງໄດ້ຫາໃໝ່. ອັນນັ້ນໄວ້ ນີ້ອາຍ ຕາເຮົາບໍ່ທົ່ວນີ້ນະ. ອາຍ ອີກແລ້ວ ເຈີອີກແລ້ວເນາະ. ເຮົາມີເວລາຫົກອັນ. ໄອ້ສັດເອີຍ ດຽວ ເຈີຫຼືບໍ່ເນາະ? ໄປທາງເກົ່າອັນນີ້ ໄປ ເຮົາລົງກ້ອງເລີຍເນາະ. ເຮົາຮູ້ເລີຍວ່າມັນບໍ່ໄດ້ຢູ່ເທິງນີ້ເລີຍ ຈະລົງກ້ອງເລີຍ. ເອົ້າ ກ້ອງນີ້ມັນຫ້ອງເດີມເນາະ. ໂອ້ຍ ເອົ້າ ລົງລຸ່ມພຸ້ນ. ຄັນເຮົາຮູ້ວ່າມັນຢູ່ກ້ອງນີ້ ແປວ່າມັນຢູ່ກ້ອງລຸ່ມ ເຮົາກໍຕ້ອງຂຶ້ນເທິງ. ແມ່ນ. ອຸ້ຍ ໂອ້ຍ ອາຍບໍ່ໄດ້ໃສ່ຈັກໜ້ອຍເລີຍ ອາຍນະ. ໄອ້ເຮຍ ໂອ້ຍ ແມ່ງເອີຍ. ທຸກຄົນ ນີ້ກໍເອົາໄວ້ເຈີກັນຄລິບໜ້າເນາະ. ອັນເຮົາຢາກຈະປາກດີໜ້ອຍໜຶ່ງເນາະ ບໍ່ຈີອາຍເດ້. ມື້ນີ້ເຮົາຈະໃສ່ອາຍໃຫ້ເບິ່ງເນາະທຸກຄົນເນາະ. ແລ້ວກໍຢ່າລືມກົດຕິດຕາມໃຫ້ຊ່ອງພວກເຮົາ. ຢ່າລືມກົດໄລກົດແຊໃຫ້ເຮົາແດ່ເດີ. ແລ້ວນີ້ກໍຕ້ອງເຈີກັນຄລິບໜ້າເດີທຸກຄົນ. ໂອ້ຍ ເສຍດາຍຊິບຫາຍເນາະ. ເມື່ອກີ້ຄວາມຈິງເຮົາຮູ້ ເຂົາເຈົ້າບອກວິ່ງ ເຮົາວິ່ງຂຶ້ນເທິງເລີຍເນາະ ຄວາມຈິງເນາະ. ເມື່ອກີ້ເຂົາບອກນະ ແຕ່ເຮົາຂີ້ໝາດໂພດ ບໍ່ຈີອາຍນະ. ແລ້ວນີ້ກໍພໍເທົ່ານີ້ກ່ອນທຸກຄົນເນາະ. ບາຍ ບາຍ.